ຂີ່ສາມຄົນກໍໄດ້ເນາະ. ສະບາຍດີໝົດທຸກທ່ານ ພົບກັນອີກເຊັ່ນເກົ່າເຊັ່ນເຄີຍ. ອັນນີ້ກະມາທ່າຝຣັ່ງໜ້ອຍໜຶ່ງພີ່ນ້ອງ ແລ້ວກະຊິລົງໄປທ່າບ້ານທອກ. ມື້ນີ້ກະຄົນຫຼາຍສົມຄວນຢູ່ທ່າຝຣັ່ງເຮົາເນາະ ແຂວງຄຳມ່ວນ. ສ່ວນຫຼາຍກະຊິເປັນແຂກທາງຕ່າງແຂວງເນາະ ມາຫຼາຍພໍສົມຄວນ. ລົດໃຫຍ່ເດີນທາງມາຫຼິ້ນມາທ່ຽວມາຊົມຢູ່ທ່າຝຣັ່ງ ວັງສີຄາມຂອງເຮົາ. ເຮົາຊິລົງໄປທາງດ້ານໃນເນາະພີ່ນ້ອງ ໄປເບິ່ງນຳກັນ. ໂຕນີ້ກໍເປັນປະຕູທາງເຂົ້າຂອງທ່າຝຣັ່ງວັງສີຄາມ. ມາສອງຄົນກັບບ່ອນສອດອອນທົວ ເພິ່ນເຂົ້າໄປກ່ອນແລ້ວພີ່ນ້ອງ. ມື້ນີ້ຄົນຫຼາຍເປັນພິເສດພີ່ນ້ອງ ເພາະວ່າເພິ່ນເຮັດໃສ່ສົງການ ບາງເທື່ອຊິມີແນວແປກໆໃໝ່ໆ ຊິພາພີ່ພານ້ອງເຂົ້າໄປເບິ່ງກ່ອນ. ກໍຍັງບໍ່ເຫິງບໍ່ນານເນາະ ຊິສົງການເຮົານີ້ກໍໄດ້. ໄປຄອຍລຸ້ນນຳກັນເນາະ ທ່ານຜູ້ຊົມເຮົາ. ນີ້ມີເຫຼົ້າໄຫໄກ່ໂຕ ທຸກເມນູທຸກຢ່າງ. ອອກຈາກນີ້ກໍຍັງຊິໄດ້ໄປທ່າບ້ານທອກ ນາຍໍ ຈະມີປ້າຍບັນລຸໄວ້ເນາະ. ຕົວນີ້ປະຕູທາງເຂົ້າທ່າຝຣັ່ງພີ່ນ້ອງ ຜູ້ໄປຜູ້ມາຜູ້ເມືອ. ໂອ້ ຄ່ອຍລົງໄປດ້ານນອກ ເປີດເພງຂຶ້ນຕ່ຳໆຢູ່ພີ່ນ້ອງ. ວິວທັດນີ້ສວຍງາມພີ່ນ້ອງ. ໂອ້ ສຸດຍອດເນາະ ອະລັງການ. ມີນ້ອງໆພາກັນຖ່າຍຮູບຖ່າຍພາບພີ່ນ້ອງ. ໂອ້ ບໍ່ທຳມະດາ. ບັດນີ້ຊິພາພີ່ພານ້ອງໄປທາງບ້ານທອກຕໍ່ເນາະ. ມານີ້ແວ່ໜ້ອຍໜຶ່ງພີ່ນ້ອງ. ໄປນຳກັນເນາະພີ່ນ້ອງ. ເຂົ້າເນາະ ຕູບເນາະ. ໂອ້ ນ້ຳກໍຢາກແຫ້ງແດ່ລະທ່ານຜູ້ຊົມ. ນ້ຳຢາກແຫ້ງແດ່ ແຕ່ວ່າບໍ່ແຫ້ງ ແຕ່ວ່າລົງຫຼາຍເຕີບ. ແຂກເອົາ ພະນັກງານເອົາອາຫານໄປໃຫ້ ເສີບອາຫານເນາະ. ແຕ່ຄົນຫຼາຍເປັນພິເສດພີ່ນ້ອງ. ຕອນນີ້ກໍເວລາ 3 ໂມງພີ່ນ້ອງ ແຂກຫຼາຍ. ສ່ວນຫຼາຍຊິເປັນແຂກພີ່ນ້ອງຊາວໄທເຮົາ ຫຼືວ່າທາງຕ່າງປະເທດເນາະ ກໍມາຫຼາຍພີ່ນ້ອງ. ເຮືອເຊົ່າກໍມີ ຕູບກໍມີເນາະ. ອັນນີ້ຮ້ານຂາຍເຄື່ອງ ຮ້ານອາຫານເຕັມພຽບ ພີ່ນ້ອງ. ໂອ້ ວິວນີ້ງາມພີ່ນ້ອງ. ຄົນຫຼິ້ນນ້ຳກໍຫຼາຍ. ເພິ່ນຊິມີເສື້ອຊູຊີບໃຫ້ເນາະພີ່ນ້ອງ ເພື່ອຮັບປະກັນເນາະ ເພາະວ່ານ້ຳກໍເລິກເດ້ພີ່ນ້ອງ ເລິກເຕີບເດ້. ໂຕນີ້ເປັນວັງທີ່ວ່າສະຫງວນ ແລ້ວກໍບໍ່ເຄີຍແຫ້ງ. ນ້ຳນີ້ປະເມີນບໍ່ໄດ້ ປະມານເລິກເຕີບເນາະ. ບ່າວແປງກໍປະເມີນບໍ່ໄດ້ ກໍປະມານ 10-20 ແມັດພຸ້ນໃດ໋ ແຕ່ວ່າຕ້ອງໄດ້ຊື້ເສື້ອຊູຊີບໃສ່ ແລ້ວກໍຂີ່ເຮືອ ເພື່ອຮັບປະກັນເນາະ ທີ່ວ່າຜູ້ມາຫຼິ້ນມາທ່ຽວກໍຕ້ອງມີເສື້ອຊູຊີບ ເພື່ອຄວາມຮັບປະກັນພີ່ນ້ອງ. ມາໆ ພີ່ນ້ອງ ເບົາໆ. ໂຕນີ້ຄື ນີ້ຮ້ານຂາຍເຄື່ອງ ຮ້ານອາຫານເຕັມພຽບ ພີ່ນ້ອງ. ໄປຫຼິ້ນນ້ຳຢູ່ບ້ານທອກພຸ້ນ. ຄົນຫຼາຍຄົນໜ້ອຍກໍເປັນນຳກັນ ເພາະວ່າໃກ້ສົງການມາລະ. ເປີດປິດງານສົງການ ເພິ່ນກະປິດ ອາຫານກະລາຄາຍັງຄືເກົ່າເດີ ຕຳບັກຫຸ່ງ 30 ພັນ. ລາຄາຄືເກົ່າພີ່ນ້ອງ. ນີ້ປ້າຍລາຄາ ກັບ 30 ພັນ. ປ້າຍລາຄາ ໂຕນີ້ຄືຊິປະຕູທາງລົງພີ່ນ້ອງ ລົງທ່າບ້ານທອກນາຍໍ ແຂວງຄຳມ່ວນພີ່ນ້ອງເຮົາ. ອັນນີ້ກໍຮ້ານປຸກໃໝ່ເນາະ ທີ່ວ່າເຂົ້າມາແລກໆເລີຍນີ້ ກໍຄືຮ້ານຂາຍເຄື່ອງ. ຖ້າວ່າໃຜມັກຫຼິ້ນນ້ຳກໍລົງໄປໃກ້ຮ້ານນ້ຳເລີຍ 30 ພັນຄືເກົ່າພີ່ນ້ອງ. ໂຕນີ້ກໍຄືປ້າຍບໍລິການຮັບຝາກລົດເນາະພີ່ນ້ອງ ຮັບຝາກລົດ ຄັນໜຶ່ງ 10 ພັນກີບພີ່ນ້ອງ. ຄ່າຍ່າງລາຄາຄືເກົ່າພີ່ນ້ອງ 30 ພັນກີບ ຄ່າຕີນລົດໄປຄອຍບໍລິການ ນີ້ວ່າຂີ່ເຮືອ. ຂີ່ສາມຄົນກໍໄດ້ເນາະ ຂີ່ສາມຄົນກໍໄດ້. ຍິ້ມແດ່ເບິ່ງກ້ອງແດ່. ຄລິບນີ້ກະມາທ່າບ້ານທອກວັງສີຄາມ ກະຊິໄດ້ກັບບ້ານພີ່ນ້ອງ. ຄລິບໜ້າຄລິບໃນພົບພໍ້ກັນໃໝ່ເນາະ. ຝາກເຂົ້າໄປເປັນກຳລັງໃຈເດີພີ່ນ້ອງເຮົາເນາະ. ມາກັບບ່າວສອນອອນທົວ ຊິໄດ້ກັບອຳລາພາຈາກເດີພີ່ນ້ອງເດີ ໝົດທຸກຄົນ ຊິເປັນພີ່ນ້ອງຊາວໄທເຮົາບໍ ຫຼືວ່າທາງຕ່າງປະເທດເນາະ. ຝາກເຂົ້າໄປຕິດຕາມກັນໄວ້ເນາະພີ່ນ້ອງເຮົາເນາະ. ໄປກ່ອນພີ່ນ້ອງ ໄປກ່ອນ.